ວິທີສະໝັກບັນຊີ BCEL One ດ້ວຍຕົນເອງ ສະໝັກງ່າຍ, ໃຊ້ພຽງແຕ່ເບີໂທ ແລະ ບັດປະຈຳຕົວ ຫຼື ສຳມະໂນຄົວ ຫຼື ພາສະປອດ ຢ່າງໃດຢ່າງໜຶ່ງກໍສາມາດສະໝັກໄດ້ແລ້ວ. ດຽວຄລິບນີ້ຈະມາສາທິດຂັ້ນຕອນໃນການສະໝັກ. ກ່ອນອື່ນແມ່ນໃຫ້ດາວໂຫຼດ ແລະ ຕິດຕັ້ງແອັບ BCEL One ໃສ່ໂທລະສັບ. ໃນຂັ້ນຕອນການສະໝັກ, ຢ່າລືມໃສ່ເລກແນະນຳ B9547 ແລະ ເລກໜ່ວຍບໍລິການ 220 ເພື່ອໃຫ້ທະນາຄານກວດສອບ ແລະ ອະນຸມັດໄດ້ໄວຂຶ້ນ. ຂັ້ນຕອນສະໝັກ, ຫຼັງຈາກເຂົ້າສູ່ແອັບ BCEL One ໃຫ້ກົດໄປທີ່ປຸ່ມລົງທະບຽນ, ອ່ານສັນຍາວ່າດ້ວຍການນຳໃຊ້ແອັບ BCEL One, ຫຼັງຈາກນັ້ນໃຫ້ກົດຍອມຮັບ, ປ້ອນເບີໂທລະສັບທີ່ທ່ານຈະໃຊ້ລົງທະບຽນແອັບ BCEL One. ເບີໂທລະສັບຕ້ອງບໍ່ເຄີຍລົງທະບຽນ BCEL One ມາກ່ອນ. ຫຼັງຈາກສຳເລັດແລ້ວໃຫ້ກົດຕໍ່ໄປ. ລະບົບຈະສົ່ງລະຫັດຢືນຢັນຫົກຕົວເລກເຂົ້າໃຫ້ທາງຂໍ້ຄວາມຂອງເບີໂທລະສັບທີ່ທ່ານປ້ອນ. ໃຫ້ປ້ອນຕົວເລກຫົກຕົວເລກທີ່ທ່ານໄດ້ຮັບໃສ່ຫ້ອງທີໜຶ່ງ. ສຳລັບຫ້ອງທີສອງແມ່ນໃຫ້ໃສ່ເລກແນະນຳ B9547 ແລະ ຫ້ອງທີສາມແມ່ນໃຫ້ໃສ່ເລກໜ່ວຍບໍລິການ ທຄຕລ 220. ຫຼັງຈາກທີ່ປ້ອນຄົບທັງສາມຫ້ອງແລ້ວ ໃຫ້ກົດຕໍ່ໄປ. ຕື່ມຂໍ້ມູນສ່ວນຕົວຂອງທ່ານ ເຊັ່ນ ເພດ, ຊື່ນາມສະກຸນ ແລະ ວັນເດືອນປີເກີດ. ຂໍ້ມູນຕ້ອງກົງກັບເອກະສານທີ່ທ່ານນຳໃຊ້ໃນການສະໝັກ. ກໍລະນີມີແຕ່ຊື່ບໍ່ມີນາມສະກຸນ, ໃຫ້ໃສ່ເຄື່ອງໝາຍຂີດຢູ່ຫ້ອງນາມສະກຸນແທນໄດ້. ສຳລັບວັນ ແລະ ເດືອນເກີດທີ່ມີເລກຕົວດຽວ ແມ່ນໃຫ້ໃສ່ເລກສູນຢູ່ທາງໜ້າ. ຫຼັງຈາກຕື່ມຂໍ້ມູນສຳເລັດແລ້ວ ໃຫ້ກົດຕໍ່ໄປ. ປ້ອນທີ່ຢູ່ປັດຈຸບັນຂອງທ່ານອີງຕາມສຳມະໂນຄົວ ເຊັ່ນ ແຂວງ, ເມືອງ ແລະ ບ້ານ. ຫຼັງຈາກສຳເລັດແລ້ວ ໃຫ້ກົດຕໍ່ໄປ. ຕັ້ງລະຫັດຜ່ານທີ່ຈະນຳໃຊ້ໃນການເຂົ້າສູ່ລະບົບ BCEL One ດ້ວຍຕົນເອງ. ລະຫັດຜ່ານຕ້ອງປະກອບມີຕົວເລກ ແລະ ຕົວອັກສອນພາສາອັງກິດລວມກັນໃຫ້ໄດ້ຫົກຕົວຂຶ້ນໄປ. ພິມລະຫັດທີ່ທ່ານຕ້ອງການໃສ່ຫ້ອງທາງເທິງ ແລ້ວຢືນຢັນລະຫັດຜ່ານໃສ່ຫ້ອງທາງລຸ່ມອີກເທື່ອໜຶ່ງ. ຫຼັງຈາກສຳເລັດແລ້ວໃຫ້ກົດຕໍ່ໄປ. ກົດປຸ່ມລົງທະບຽນນຳໃຊ້ເພື່ອລົງທະບຽນໃບໜ້າ. ໃຫ້ຈັດຕຳແໜ່ງໃບໜ້າຢູ່ເຄິ່ງກາງ ແລະ ຫັນໜ້າໄປແຕ່ລະດ້ານຕາມລູກສອນ ຈົນກວ່າຈະຄົບ 100%. ຫຼັງຈາກສະແກນໜ້າສຳເລັດແລ້ວ ໃຫ້ກົດຕໍ່ໄປ. ກົດເລືອກສັນຊາດ, ເຊິ່ງສັນຊາດລາວແມ່ນຈະຢູ່ເທິງສຸດລຳດັບທຳອິດ. ຫຼັງຈາກນັ້ນໃຫ້ກົດຕໍ່ໄປ. ກົດເລືອກເອກະສານທີ່ທ່ານນຳໃຊ້ໃນການສະໝັກ, ເຊິ່ງໃນຄລິບນີ້ຈະຍົກຕົວຢ່າງເປັນນຳໃຊ້ປຶ້ມສຳມະໂນຄົວໃນການສະໝັກ. ກົດໄປທີ່ປຶ້ມສຳມະໂນຄົວ ແລ້ວກົດເລືອກປະເພດປຶ້ມສຳມະໂນຄົວວ່າເປັນແບບເກົ່າ ຫຼື ແບບໃໝ່. ປ້ອນຂໍ້ມູນເອກະສານ ເຊັ່ນ ເລກທີ່ສຳມະໂນຄົວ, ເລກລຳດັບຂອງທ່ານທີ່ຢູ່ໃນສຳມະໂນຄົວ ແລະ ເລກວັນເດືອນປີອອກສຳມະໂນຄົວ. ສຳລັບວັນ ແລະ ເດືອນທີ່ມີເລກຕົວດຽວ ແມ່ນໃຫ້ປ້ອນເລກສູນໃສ່ທາງໜ້າ. ຫຼັງຈາກນັ້ນໃຫ້ເລື່ອນລົງໄປ ແລ້ວກົດຖ່າຍຮູບຕາມຕົວຢ່າງທີ່ສະແດງຢູ່ໃນໜ້າຈໍ. ຮູບພາບຕ້ອງຖ່າຍໃຫ້ເຫັນຂໍ້ມູນຢ່າງຊັດເຈນ ເພື່ອໃຫ້ທະນາຄານສາມາດກວດສອບຂໍ້ມູນໄດ້. ຫຼັງຈາກຖ່າຍຮູບຄົບຖ້ວນ ແລະ ສຳເລັດແລ້ວ ໃຫ້ກົດຢືນຢັນ ແລະ ກົດຕົກລົງ. ຖືວ່າສຳເລັດຂັ້ນຕອນໃນການສະໝັກ. ໃຫ້ລໍຖ້າການອະນຸມັດຈາກທະນາຄານ. ໃນລະຫວ່າງທີ່ລໍຖ້າ ແມ່ນສາມາດກົດອອກຈາກແອັບໄດ້. ທະນາຄານຈະດຳເນີນການອະນຸມັດໃຫ້ໃນວັນຈັນຫາວັນສຸກ ເວລາ 8 ໂມງເຖິງ 17 ໂມງ. ຖ້າສະໝັກໃນເວລານີ້ ແມ່ນຈະບໍ່ໄດ້ລໍຖ້າດົນ. ຖ້າວ່າກໍລະນີສະໝັກວັນເສົາອາທິດ ຫຼື ນອກໂມງບໍລິການ ແມ່ນຕ້ອງໄດ້ລໍຖ້າການອະນຸມັດໃນມື້ລັດຖະການຖັດໄປ. ທ່ານສາມາດກວດສອບສະຖານະການສະໝັກໄດ້ໂດຍການເປີດແອັບ BCEL One ແລ້ວກົດໄປທີ່ປຸ່ມລົງທະບຽນ. ຖ້າຂຶ້ນຕິກສີຂຽວແບບນີ້ ສະແດງວ່າການສະໝັກໄດ້ຮັບການອະນຸມັດແລ້ວ. ໃຫ້ກົດໄປທີ່ປຸ່ມເຂົ້າສູ່ລະບົບ. ໃຫ້ປ້ອນເບີໂທລະສັບທີ່ທ່ານຕັ້ງໃສ່ຫ້ອງອີເມວ. ຫຼັງຈາກນັ້ນໃຫ້ປ້ອນລະຫັດຜ່ານທີ່ທ່ານໄດ້ລົງທະບຽນໄວ້. ຫຼັງຈາກນັ້ນໃຫ້ກົດເຂົ້າສູ່ລະບົບ. ໃນການເຂົ້າສູ່ລະບົບເທື່ອທຳອິດ, ທ່ານຕ້ອງໄດ້ສະແກນໃບໜ້າເພື່ອຢືນຢັນຕົວຕົນ, ໂດຍການຈັດຕຳແໜ່ງໃບໜ້າໃຫ້ຢູ່ເຄິ່ງກາງ ແລະ ຫັນໜ້າໄປແຕ່ລະດ້ານຕາມລູກສອນ ຈົນກວ່າຈະຄົບ 100%. ຫຼັງຈາກນັ້ນລະບົບຈະສົ່ງລະຫັດຢືນຢັນເຂົ້າໃຫ້ທາງເບີໂທ, ໃຫ້ປ້ອນລະຫັດທີ່ໄດ້ຮັບໃສ່, ຫຼັງຈາກນັ້ນໃຫ້ກົດຕໍ່ໄປ. ຕັ້ງລະຫັດຜ່ານໃໝ່ອີກເທື່ອໜຶ່ງ, ເຊິ່ງລະຫັດຜ່ານນີ້ຈະເປັນລະຫັດທີ່ທ່ານຈະນຳໃຊ້ໃນການເຂົ້າສູ່ລະບົບ BCEL One ແຕ່ລະຄັ້ງ. ຫຼັງຈາກສຳເລັດແລ້ວໃຫ້ກົດຕໍ່ໄປ. ຢືນຢັນລະຫັດຜ່ານໂດຍການພິມລະຫັດທີ່ທ່ານຕ້ອງການອີກຄັ້ງ ແລ້ວກົດບັນທຶກ. ຂັ້ນຕອນການຕັ້ງຄຳຖາມລັບ ເຊິ່ງທ່ານຈະໄດ້ໃຊ້ໃນການຢັ້ງຢືນຕົວຕົນເວລາເຮັດທຸລະກຳ, ຕົວຢ່າງ ເວລາໂອນເງິນ. ກົດເລືອກຄຳຖາມທີ່ທ່ານຕ້ອງການ ແລ້ວໃສ່ຄຳຕອບເປັນຕົວເລກເທົ່ານັ້ນ. ຄຳຖາມຈະມີຢູ່ສາມຂໍ້ ເຊິ່ງຈະບໍ່ຊ້ຳກັນ. ຫຼັງຈາກເລືອກຄຳຖາມ ແລະ ໃສ່ຄຳຕອບຄົບຖ້ວນທັງສາມຄຳຖາມແລ້ວ ໃຫ້ກົດບັນທຶກ ແລ້ວກົດຕົກລົງ. ພຽງເທົ່ານີ້ກໍຖືວ່າສຳເລັດຂັ້ນຕອນການຕັ້ງບັນຊີໃນແອັບ BCEL One ດ້ວຍຕົນເອງ. ທ່ານສາມາດໂອນເງິນເຂົ້າ ແລະ ໃຊ້ບັນຊີນີ້ໃນການເຮັດທຸລະກຳຕ່າງໆໄດ້ເລີຍ, ບໍ່ວ່າຈະເປັນຮັບເງິນ, ໂອນເງິນ, ຕື່ມເງິນ, ຈ່າຍຄ່ານ້ຳ, ຄ່າໄຟ ແລະ ອື່ນໆ. ສຳລັບບັນຊີທີ່ຕັ້ງເອງນີ້ຈະບໍ່ມີ QR. ເວລາຈະໂອນເງິນເຂົ້າ ແມ່ນໃຫ້ປ້ອນເບີໂທທີ່ທ່ານໃຊ້ຕັ້ງແທນເລກບັນຊີ. ກໍລະນີທີ່ທ່ານຢາກເພີ່ມບັດ ATM ແລະ ບັນຊີທີ່ເປີດຢູ່ທະນາຄານເຂົ້າໄປ, ສາມາດຖືເອກະສານຢັ້ງຢືນຕົວຕົນເຂົ້າໄປແຈ້ງເພີ່ມໄດ້ຢູ່ທີ່ BCEL ທຸກສາຂາໃກ້ບ້ານທ່ານ.